ສະບາຍດີເນາະທຸກຄົນ, ຕອນນີ້ເຮົາກໍເຂົ້າປ່າໄປຢາມຫຼານຢູ່ຫ້ວຍນຳລຸງເນາະ, ລຸງລາວກຳລັງຍ່າງໄປພຸ້ນນະເນາະ. ຕອນນີ້ເຮົາກໍກຳລັງຊິເດີນທາງໄປເນາະ. ລຸງລາວໄປກ່ອນແລ້ວເນາະ. ຕອນແລງໆເນາະທຸກຄົນ ມື້ນີ້ ໂອ້ ເຮົາໄປບໍ່ທັນແລ້ວເນາະ. ມື້ນີ້ກໍເຮົາກໍຊິໄປມາເບິ່ງນຳກັນເນາະທຸກຄົນ ວ່າມັນຊິໄດ້ປາຫຼືບໍ່ເນາະ. ທາງກໍຂີ້ຕົມບໍ່ເວົ້າເລີຍເນາະທຸກຄົນ. ຫ້ວຍໂຕທີ່ວ່າເຄີຍມາຢາມເທື່ອໜຶ່ງແລ້ວເນາະ. ປາແຫ້ງຄັກຂະໜາດນັ້ນກໍ ມັນແຫ້ງຄັກຂະໜາດນັ້ນ. ຕອນນີ້ກໍມາຮອດຫ້ວຍແລ້ວເນາະ, ເຮົາກໍກຳລັງຍ່າງໄປເນາະ. ດຽວລົງໄປເບິ່ງກັນ ໃສ່ບ່ອນເກົ່າແລ້ວເນາະ. ດຽວລໍໃຫ້ລາວລົງເອົາເນາະ, ເຮົາເອົາບໍ່ຖືກວິທີ ດຽວລານມັນພັງ ລານມັນເພ ດຽວມັນຊິຍາກ. ຂີ້ແກບລາວມາໃສ່ແຕ່ລະເທື່ອເນາະທຸກຄົນ. ທຸກຄົນ ມັນບໍ່ແມ່ນໃສ່ຫຼັງດຽວເນາະ, ລາວໃສ່ສອງຫຼັງເນາະ. ໃສ່ສອງຫຼັງນັ້ນເອງເນາະທຸກຄົນ. ປາ ຂົວຂ້າມໄປນາເຂົາ ຊິໃຫ້ເບິ່ງທຸກຄົນ, ນ້ຳໄຫຼມາຮອດພີ້ເນາະ. ປາ ໄຫຼມາເປັນແພເລີຍເນາະທຸກຄົນ. ໂອ້ ປານແພເນາະ, ລົງໄປຍ່າງຢຽບເລີຍກໍໄດ້ເນາະ. ດຽວຕອນນີ້ລາວກຳລັງລົງໄປຢາມນະທຸກຄົນ. ເບິ່ງເອົາບໍ່ໄດ້. ອໍ ກໍພໍໄດ້ຢູ່ເນາະທຸກຄົນ, ເປັນສິບໆໂຕ. ຕອນແລງໆເນາະ ບັນຍາກາດອັນນາເຮົາ. ເຮົາເວົ້າຖືກເນາະທຸກຄົນ, ໄດ້ປາ 10 ໂຕ ປະມານ 10 ໂຕ ຫຼັງແລກ, ຖ້າຫຼັງທີສອງ ມັນຊິໄດ້ຈັກໂຕ. ມາເບິ່ງຫຼັງໂຕນີ້ເນາະ. ອໍ ປາຫຼັງໂຕນີ້ໄດ້ເທົ່າໃດ? ຫ້າ ຫົກ ເຈັດໂຕເນາະທຸກຄົນ. ໂອ້ ດຽວຕອນນີ້ເຮົາໃກ້ຊິໄດ້ເມືອແລ້ວເນາະ. ຂີ້ແກບທັງໝົດ. ໂອ້ ພູຜາປ່າດົງ. ດຽວເຮົາກໍຊິເມືອກັນເລີຍເນາະທຸກຄົນ. ເອົາລະທຸກຄົນ, ຕອນນີ້ກໍດວງຕາເວັນກໍສ່ອງເຂົ້າມາຕອບເຮົາເນາະ, ເພາະວ່າມັນຄ່ຳແລ້ວ ຕາເວັນໃກ້ຊິຕົກດິນແລ້ວເນາະ. ເຮົາກໍເດີນທາງເມືອພຸ້ນນະທຸກຄົນ, ທາງຢາກຊິໃຫ້ເບິ່ງເນາະ. ຂີ້ຕົມນີ້ບໍ່ເວົ້າເລີຍ, ເຮົາກໍພະຍາຍາມເວັ້ນເອົາເນາະທຸກຄົນ, ຄັນບໍ່ເວັ້ນກໍຍ່າງເລິກເນາະ ຂີ້ຕົມ. ອໍ ໄປທາງໃດວະ? ຫຼາຍແລ້ວວະ, ມາທາງນີ້ກັນເລີຍ. ເຮົາບໍ່ມີເກີບໂບກໃສ່ນະ, ຕ້ອງໄດ້ເວັ້ນແບບນີ້. ປ້າ ມາທາງຜິດແລ້ວວະເວີຍ. ໂອ້ ຕົມ. ໂອ້ ຍ່າງຂ້າມກ່ອນ. ຕອນນີ້ກໍເມືອເຮືອນເນາະ.